ກາບສະບາຍດີທ່ານຜູ້ເບິ່ງທຸກຄົນນະຮະ. ຄົນເຄີຍກິນເຂົ້າປຽກຖ້ວຍໜຶ່ງເທົ່າໃດ? 40 50 ຫຼື 30 ພັນ. ແຕ່ມື້ນີ້ຂ້ອຍມີເຂົ້າປຽກສຳເລັດຮູບເນາະ, ເຂົ້າປຽກອົບແຫ້ງ ໃນລາຄາພຽງ 25 ພັນກີບ ຈະໄດ້ເຕັມຖ້ວຍແບບນີ້ເລີຍ. ໄດ້ລູກຊີ້ນພ້ອມ. ເປັນເຂົ້າປຽກຂອງຄົນຮູ້ຈັກຂ້ອຍເອງເນາະ, ໝູ່ຂ້ອຍຂາຍ. ບໍ່ໄດ້ຈ້າງຂ້ອຍດອກ, ບັງຄັບໃຫ້ຂ້ອຍຊື້ ໃຫ້ຂ້ອຍຣີວິວອີກ. ດຽວຊິມາຣີວິວສະບັບຄົນຍັງບໍ່ມີຊື່ສຽງ. ດຽວຊິມາລອງຊິມກັນວ່າຊິໂອເຄບໍ່. ທຸກຄົນບໍ່ຕ້ອງແປກໃຈວ່າເປັນຫຍັງໜ້າເຂົ້າປຽກຄືເປັນແບບນີ້. ໃສ່ໄຂ່. ເຄີຍເຫັນບໍ່ ຄົນຕົ້ມເຂົ້າປຽກໃສ່ໄຂ່ ຄົນແລກໃນປະເທດລາວເລີຍ. ໂອ້ very nice. ຜົມຍາວ ຜົມຍາວ ຕ້ອງໃສ່ອັນນີ້ ບໍ່ໃສ່ແລ້ວມັນຊິຫຼົ່ນ. ດຽວຊິມາຊີມເບິ່ງວ່າຊິສົມກັບທີ່ມັນບັງຄັບໃຫ້ຂ້ອຍຊື້ບໍ່. ດຽວຊິມາບອກລົດຊາດນຳເດີ. ໂອ້ ວ້າວ ຮ້ອນ ມາ ມາ ບໍ່ຢາກໃຫ້ເຊື່ອຂ້ອຍ ແຕ່ຢາກໃຫ້ລອງອີ່ຫຼີ. ແຊບ ລົດຊາດຊິອອກຂາວໆ ນຽນໆ ອົມຊົມພູ ລົດຊາດຄົບທຸກຢ່າງເນາະ, ຄົບທຸກຢ່າງຂອງເຂົ້າປຽກຫັ້ນລະ. ກໍຄືເຂົ້າປຽກທົ່ວໄປ ແຕ່ວ່າມັນແຊບໄດ໋ນີ້.